ຄູອາຈານຜູ້ເພິ່ນຂຽນຂີດແຕ້ມຜ້າພັນເລື່ອງກະຄືກັນ. ສຽງກຸມານນ້ອຍ ມີຫຼາຍອັນຍັງບໍ່ທັນພໍໃຈສັດທາຜູ້ເລົ່າຈາ. ເຮົາກໍແອບເອົາປີນີ້ເດີຫັ້ນ. ເລື່ອງວົງການຫຼານບໍ່ເຄີຍອ້າງວ່າວົງການໝໍລຳແດງ ພີ່ນ້ອງຄົງຊິເຫັນ ເພາະວ່າໝໍລຳຄະນະນີ້ ນີ້ເດີອ້າຍ ຢ່າໄລ່ແນມໄປເດີນ້ອງ ໂອ້ຍນ້ອງ ໂອ້ຍ. ເກັ່ງ ເກັ່ງຫຼາຍ ເກັ່ງຫຼາຍ ກຸມານນ້ອຍຂ້ອຍເກັ່ງຫຼາຍ. ກຸມານນ້ອຍແອບເອົາປີນີ້ເດີຫັ້ນ ຜິດພາດປະການໃດຂໍໂທດຂໍອະໄພເດີ. ຜູ້ວ່າຊື່ວ່າບຸນຍັງ. ແອບເອົາ ຝຶກເອົາປີນີ້. ບຸນຍັງວ່າຊິໄປຫາງານຢູ່ເພິ່ນ. ວ້າ ບຸນຍັງວ່ານີ້ຊວນອ້າຍໄປຫາພໍ່. ເຂົ້າດົນຕີ ແອບເອົາ ຊ້ອມເອົາເນາະ ອະນາຄົດຂ້າງໜ້າຊິເປັນນາງເອກໃນອະນາຄົດເດ້ນີ້ ກຳລັງ 13 14 ປີເນາະ. ໄຕ່ເຕົ້າເປັນຜູ້ໃຫຍ່ໄດ້ບາດນີ້. ຜູ້ບ່າວເມຍບໍ່ ຂ້ອຍຫຼໍ່ໆໄດ໋ ມື້ນີ້ໄປຕັດຜົມມາ. ເບິ່ງບາດນີ້ຟັງອີກກ່ອນນະ ພີ່ນ້ອງເອີຍ. ອັນນີ້ເນາະ ແລ້ວຊື່ຫຍັງ? ລະພໍມາແສງທອງພົ້ນອະລຸນ ມາເປັນມື້ມັນທ້ອງຟ້າໃສສະຫວ່າງແລ້ວ ອຸກກະແຊວສົມສົນ ບາງຄົນອອກຈາກບ້ານ ບາງຄົນອອກຈາກບ້ານກໍຄືໝູ່ຄະນະສັດນີ້ແລ້ວ ບາງຄົນດູງານໄປວັດເຄື່ອງຈັງຫັນພິນພໍ ໄປຍົກມືຂັນຍໍນ້ອມຂໍພອນ ນຳພາ ບາງຄົນໄປທາງ ໄປຫາປານ້ອຍຢູ່ນ້ຳ ໂອ້ຍ ບໍ່ໄດ້ກ່າວ ບາດນີ້ເນາະ ກ່າວມາຮອດຜູ້ຂ້າຄຳພາຍ ສາຍພິນນີ້ແລ້ວ ນີ້ລະເນາະ ໃນຫົວໃຈມັນຫວງຄຳຄະນິງບໍ່ມີແລ້ວ ລະພາສົງສານຂັນນ້ອຍ ລູກສອງຄົນໄດ້ໃຫ້ແລ້ວ ລະຍາຍເອີຍ ອາຍແມ່ມັນຕາຍຈາກແລ້ວ ເຫຼືອພຽງແກ່ແກ່ ທີ່ພໍ່ແພງທັງສອງ ຂໍຮັກແພງ ອຸຍໂນ ອຸຍນາ ໂນໂກ ພີ່ນ້ອງເອີຍ ຖ້າມາດູຕົ້ນຊາດເຈົ້າຂອງແທ້ນີ້ເນາະ ເກີດມາຊາດດຽວກັບປີພໍ່ໝາຍຊະ ຂ້ອຍກະໄລ ຄັນວ່າເມຍບໍ່ຕາຍຈາກຂ້າງ ພິມພາເອີຍ ຄືຊິອຸ່ນເດ້ ໃນຄອບຄົວຄົງບໍ່ບຸນ ບຸນດົນ ຜູ້ຊິອັນ ໂອ້ຍ ກະສົງສານລູກຢູ່ດອກ ແຕ່ລະມື້ແຕ່ລະວັນກະຖາມໄປຫາແມ່ ແຕ່ບາງທີກະຊິເວົ້າຄວາມເຂົາຈັ່ງໃດດີ ວ່າຊິໄປໃສໂນ້ລູກເຂົາໄປທັງສອງ ບຸນຍອມບຸນຍັງເອີຍ ໄປໃສໂນ້ໂນ້ຫຼ້າ ຄືບໍ່ມາກັນຫາພໍ່ ຕາເວັນຂຶ້ນທ່ຽງຟ້າ ບໍ່ເຫັນເຈົ້າເປັນອວຍມາແດ່ ມາລູກມາ. ໃຫຍ່ເດີ ລູກເພິ່ນໃຫຍ່ລະ ລູກເພິ່ນສອງຄົນເດ້ ຍິງໜຶ່ງຊາຍໜຶ່ງ. ຄຸນພໍ່ປະສິດ ຫົວໜ້າບ້ານຕາຊື່ນເດີ ພໍ່ກໍເປັນຈັ່ງຊີ້ແຫຼະ ແຕ່ລະມື້ແຕ່ລະວັນພໍ່ກໍ ກົດໄລກົດແຊໃຫ້ແດ່ເດີ. ຄັນວ່າເຫັນລູກແກ້ວ ຄິດເຫັນກັນຢູ່ພີ່ນ້ອງ ຄັນເຫັນໜ້າລູກສາວຍາມໃດ ໃຈກໍລົດຄ່ອຍຄ່ອຍຮຽງ. ມື້ນີ້ພາກັນແຕ່ງຕົນແຕ່ງຕົນ ພາກັນຊິໄປໃສລູກຫຼານເອີຍ? ພໍ່ ມື້ນີ້ບຸນຍອມກັບນ້ອງມາຫາພໍ່ ຄິດວ່າຢາກໄປຫາຫຼິ້ນຊະເດພໍ່. ມື້ນີ້ບຸນຍອມກັບບຸນຍັງມາຫາພໍ່ ຄິດວ່າຢາກໃຫ້ພໍ່ເອີ້ນພໍ່ນີ້ໄປຫາຫຼິ້ນຫາທ່ຽວຊະເດພໍ່. ບໍ່ເລີຍຄຳແກ້ວ ຊິເປັນແກ້ວບໍ່ຂາດໃຜພີ່ນ້ອງ ຊິເອົາໃສໃຫ້ລູກນ້ອຍພໍໄປຫຼິ້ນພໍທ່ຽວເດີແມ່. ທີ່ບໍ່ມີກໍຊິກວດໃຫ້ນຳແມ່ຍ່າ ມັນກໍຊິພໍຊິມີຢູ່ດອກ 4-5,000 ກໍໄດ້ດອກພໍ່ ບໍ່ຫຼາຍດອກພໍ່. ບໍ່ ບັດນີ້ຟັງ ຟັງກ່ອນນະຄຳ ໂອ້ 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 ເພື່ອນຈະມາໃໝ່ເລີຍນະ ບໍ່ໄດ້ຮອດກັນ. ຫານີ້ຫາ ຄັນ ລູກຄັນຫຼານມາຫາ ມຶງກໍຫາແຕ່ແນວກິນດ້ວງກິນແມງ ປັ່ນໝາກມົດ ມຶງກໍຫຼາຍເນາະ. ຫາແຕ່ທາງໄປ. ເອົາ ນັ່ງ ນັ່ງ ນັ່ງນີ້ລະມຶງ. ສະບາຍດີພໍ່ ກໍໃຫຍ່ແລ້ວໄດ໋ນີ້ເນາະ. ສະບາຍດີພໍ່ລຸງ. ພໍ່ລຸງ ຮະ ແມ່ນພໍ່ລຸງເຮັດຫຍັງຫັ້ນແຫຼະ? ໂອ້ຍ ກູກໍນັ່ງຫຼິ້ນຫຳໄປຊື່ໆ. ວ່າເຖົ້າຊິຕາຍແລ້ວກໍຍັງນັ່ງຫຼິ້ນຫຳຢູ່ຊັ້ນຕິ. ໂອ້ຍ ນັ່ງຫຼິ້ນຢູ່ຫຳ ນັ່ງຫຼິ້ນຢູ່ຫຳ. ໂອ້ຍ ນັ່ງຫຼິ້ນນະ. ເປັນພວກນັ່ງເຮັດອີ່ຫຍັງຢູ່ຫັ້ນແໝ? ເບິ່ງຫຼານມັນຖາມ ຈະນັ່ງຫຍັງຢູ່ ມັນວ່າ. ໂອ້ຍ ກູກໍນັ່ງຫຼິ້ນສະໜອກຫຳ. ໂອ້ຍ ເຖົ້າຊິຕາຍແລ້ວກໍຍັງຫຼິ້ນຫຳຢູ່ຊັ້ນຕິ. ມຶງຟັງຄັກໆແດ່. ຈັກແລ້ວແໝ ຄຳວ່າຫຼິ້ນຫຳແໝ. ຟັງກູວ່າ ກູກະ ແມ່ນບໍ່ ນັ່ງຫຼິ້ນສະໜອກຫຳ ກູວ່າບໍ່ແມ່ນວ່າຫຼິ້ນຫຳ ກູວ່ານັ່ງຫຼິ້ນຫຳ ຫຳນີ້ແມ່ນມຶງ. ໂອ້ ຫຼານບໍ່ເຂົ້າໃຈແທ້. ໃສ່ ກູຊິວ່າໃຫ້ກູຫຼິ້ນຫຳ. ພໍ່ຫາລາວຕອບວ່ານັ່ງຫຼິ້ນຫຳ ແຕ່ວ່າຫຳຄືບັກຫຼ້າອີກເນາະ. ຍໍ ແນວເຂົາບໍ່ເຂົ້າໃຈແໝ ຄິດວ່າພໍ່ລຸງນັ່ງຫຼິ້ນຫຳຢູ່ແຫຼະ. ຫຼິ້ນຫຳມັນກໍເປັນແນວຊັ້ນຕົວະເນາະ. ໂອ້ຍ ຊິເວົ້າແກ້ງຫຼາຍ ອາຍພີ່ອາຍນ້ອງເພິ່ນແດ່. ມາບັດນີ້ຟັງກ່ອນລະຄຳເອີຍ. ມາບັດໃດ? ກໍມາບັດນີ້ລະ ບັກປອບນີ້ກໍຫຼາຍແໝ. ລະມາພ້ອມພຽງກັນໜ້າຟັງ ຈະເວົ້າກະມ່ວນນະຄຳເອີຍ. ໂດຍພໍ່ ພວກນີ້ກໍມາເປັນແຖວ ພວກນີ້ກໍດີ. ລະກະມາເອີຍ ຂໍເອົາເປັນສຳນວນເຄື່ອງກອງ ເປັນສຳນວນເຄື່ອງກອງ ປະສົມເຂົ້າກັນໃສ່ກັນ. ຟັງກັນຄັກ ຍັບເຂົ້າມາເວົ້າກັບພໍ່. ລະຄຳໃດດີວ່າ ຄຳໃດດີວ່ານັ້ນພໍ່ກໍເຄີຍສອນນີ້ແລ້ວ. ແມ່ນ. ຄຳໃດດີເຄີຍສອນ ສ່ວນຫວານຍາກຄືບາງຄົນ.